ທີມງານວັດຢາງລະຫົງ ແລະ ສັດທາອອກຕົນຍາດໂຍມຈາກວັດຈັນທະບູລີ ປະເທດໄທ ມອບອຸປະກອນການແພດ 14 ລາຍການ ລວມມູນຄ່າ 25 ລ້ານກີບ ໃຫ້ໂຮງໝໍເມືອງເຊໂປນ. ຕອນແລງວັນທີ 7 ມິຖຸນາ 2017 ທີ່ຜ່ານມານີ້ ຢູ່ຫ້ອງປະຊຸມສາທາລະນະສຸກເມືອງເຊໂປນ ແຂວງສະຫວັນນະເຂດ ໄດ້ຈັດພິທີມອບຮັບອຸປະກອນການແພດຂຶ້ນຢ່າງເປັນທາງການ. ສຳລັບເຄື່ອງທີ່ນຳມາມອບໃນຄັ້ງນີ້ ລວມມີ 14 ລາຍການ ຄື ເຄື່ອງມືຊ່ວຍການເກີດລູກສອງອັນ, ລົດເຂັນຄົນເຈັບແບບນັ່ງໜຶ່ງຄັນ, ເຄື່ອງວັດແທກຄວາມດັນໂລຫິດສາມເຄື່ອງ, ເຄື່ອງມືຊຸດຫຍິບແຜງຂະໜາດນ້ອຍສາມອັນ, ເຄື່ອງວັດອອກຊີເຈນໃນເລືອດສອງເຄື່ອງ, ເຄື່ອງມືອຸປະກອນກວດຫູສອງອັນ, ເຄື່ອງດູດຂີ້ກະເທີສອງເຄື່ອງ, ອຸປະກອນປະກອບການໃຊ້ຖັງອອກຊີເຈນສອງອັນ, ລົດເຂັນສຳລັບເຄື່ອນຍ້າຍຖັງອອກຊີເຈນໜຶ່ງຄັນ, ຕຽງນອນຄົນເຈັບໜຶ່ງຕຽງ, ລົດເຂັນຄົນເຈັບແບບນອນໜຶ່ງຄັນ, ຖັງອອກຊີເຈນສອງຖັງ, ລໍ້ເຄື່ອງມືແພດໜຶ່ງຄັນ, ລໍ້ອາຫານໜຶ່ງຄັນ, ລວມມູນຄ່າທັງໝົດ 25 ລ້ານກີບ. ໂດຍແມ່ນພະຄູວິມົນ ສາທຸວັດ ເຈົ້າອະທິການວັດຢາງລະຫົງ ຕຳບົນກະແຈະ ອຳເພີນາຍາອານ ຈັງຫວັດຈັນທະບູລີ ປະເທດໄທ ຕາງໜ້າອອກຕົນຍາດໂຍມ ເຈົ້າສັດທາທັງຫຼາຍທີ່ຮ່ວມບໍລິຈາກເປັນຜູ້ມອບ. ໃນພິທີ ຍາທູຄອງ ປະທານ ອພສ ເມືອງເຊໂປນ ກໍໄດ້ສະໜັບສະໜູນມອບເງິນ 1 ລ້ານ 9 ແສນກີບ ໃຫ້ໂຮງໝໍເມືອງເຊໂປນ ແລະ ອອກຕົນຍາດໂຍມທີ່ມາຈາກປະເທດໄທ ກໍໄດ້ຮ່ວມສະໜັບສະໜູນຈຳນວນ 6,840 ບາດ. ທ່ານໝໍ ເພັດສົມພອນ ນັນສຸນທະວົງ ຮອງຫົວໜ້າຫ້ອງການສາທາລະນະສຸກເມືອງເຊໂປນ ຂຶ້ນຮັບ. ຊ້ອງໜ້າ ທ່ານ ຄຳຫຼ້າ ພົມວິໄຊ ຮອງເຈົ້າເມືອງເຊໂປນ, ທ່ານ ດຣ. ວົງສຸວັນ ພັນທະວົງສາ ຫົວໜ້າພະແນກສາທາລະນະສຸກແຂວງສະຫວັນນະເຂດ, ພະນັກງານວິຊາການແພດໝໍ ແລະ ທີມງານວັດຢາງລະຫົງ ເຈົ້າສັດທາ ອອກຕົນຍາດໂຍມຈັງຫວັດຈັນທະບູລີ ປະເທດໄທ ພ້ອມດ້ວຍຄະນະ ອພສ ເມືອງເຊໂປນ ເປັນສັກຂີພິຍານນຳດ້ວຍ ແລະ ໃນພິທີກໍໄດ້ມອບໃບສັນລະເສີນຂອງທ່ານເຈົ້າເມືອງ ໃຫ້ແກ່ຜູ້ປະກອບສ່ວນຈຳນວນ 18 ທ່ານ ໂດຍແມ່ນທ່ານ ຄຳຫຼ້າ ພົມວິໄຊ ຮອງເຈົ້າເມືອງເຊໂປນ ເປັນຜູ້ກ່າວມອບ ຕາງໜ້າ 18 ທ່ານຂຶ້ນຮັບ. ສຸດທ້າຍ ທ່ານ ຄຳຫຼ້າ ພົມວິໄຊ ຮອງເຈົ້າເມືອງເຊໂປນ ກໍໄດ້ໃຫ້ກຽດຂຶ້ນກ່າວຄຳຂອບໃຈມາຍັງທີມງານວັດຢາງລະຫົງ ຈັງຫວັດຈັນທະບູລີ ປະເທດໄທ ພ້ອມດ້ວຍອອກຕົນຍາດໂຍມ ແລະ ຄະນະ ອພສ ເມືອງເຊໂປນ ທີ່ໄດ້ຮ່ວມສະໜັບສະໜູນອຸປະກອນການແພດ ແລະ ທຶນຮອນໃຫ້ໂຮງໝໍເມືອງເຊໂປນ ແຂວງສະຫວັນນະເຂດ. ສ່ວນເຄື່ອງດັ່ງກ່າວແມ່ນຈະນຳໃຊ້ປິ່ນປົວຮັກສາຄົນເຈັບໃຫ້ທ່ວງທັນເວລາ.